ສະບາຍດີ ມື້ນີ້ພາມາເບິ່ງແໜແດງເດີພີ່ນ້ອງເດີ. ແໜແດງນີ້ລ້ຽງງ່າຍ ລ້ຽງງ່າຍສົມຊື່ວ່າເປັນພືດມະຫັດສະຈັນອີ່ຫຼີ. ລ້ຽງງ່າຍຂະຫຍາຍໄວ ແຕ່ວ່າຜົນປະໂຫຍດຂອງເພິ່ນນີ້ຖືວ່າ ບອກໄດ້ເລີຍວ່າມະຫາສານ ສຳລັບຜູ້ທີ່ວ່າລ້ຽງສັດເນາະ ລ້ຽງສັດ ລ້ຽງເປັດ ລ້ຽງໄກ່ ລ້ຽງຫ່ານ ລ້ຽງປູ ລ້ຽງປາ ລ້ຽງຫອຍ ລ້ຽງໝູ ລ້ຽງໜູ ກໍຖືວ່າເອົາແໜນີ້ໄປເປັນອາຫານ ໄປເປັນອາຫານ. ແລ້ວເປັນຫຍັງຄືເປັນແໜແດງເນາະ? ເພາະວ່າແໜແດງນີ້ຂະຫຍາຍໄວເນາະ ຂະຫຍາຍໄວ ລ້ຽງຄາວດຽວກໍໄດ້ຫຼາຍແລ້ວ. ແລ້ວອຸປະກອນທີ່ເຮົາລ້ຽງນີ້ ມັນກໍມີຫຼາຍຢ່າງຕາມທີ່ເຮົາສະດວກເລີຍ. ລ້ຽງໃສ່ອ່າງ ບໍ່ຊີເມັນ ລ້ຽງໃສ່ໜອງນ້ອຍ ໜອງດິນ ລ້ຽງໃສ່ຄອງ ຫຼືວ່າລ້ຽງໃສ່ກະຊາມ ລ້ຽງໃສ່ຜ້າແຍງຄືຈັ່ງຊີ້ກໍໄດ້ເນາະ. ຂະຫຍາຍໄວພີ່ນ້ອງ ຂະຫຍາຍໄວ. ຂ້າພະເຈົ້າປະທັບໃຈຫຼາຍ ປະທັບໃຈກັບແໜແດງ. ຖືວ່າມີໂປຣຕີນສູງເນາະ ແໜແດງມີໂປຣຕີນສູງ 20-30% ແລ້ວກໍສັດລ້ຽງໃຫ້ເຮົານີ້ມັກເນາະ ມັກ. ຄັນແອບກິນແຕ່ຍັງນ້ອຍນີ້ ໂອ້ ໃຫຍ່ຂຶ້ນມາແຮ່ງກິນ ກິນດີເນາະ ກິນດີ. ຂ້າພະເຈົ້າລ້ຽງເປັດນີ້ ໂອ້ ໃຫ້ກິນສົດໆເລີຍ. ໂດຍລວມນະ ເຮົາໃສ່ເຄິ່ງຕໍ່ເຄິ່ງ ອາຫານເຄິ່ງໜຶ່ງ ແໜເຄິ່ງໜຶ່ງ ກໍຖືວ່າກິນໄດ້ເລີຍເນາະ. ຮຳນີ້ ຮຳເຄິ່ງໜຶ່ງ ແໜເຄິ່ງໜຶ່ງ ກິນກ້ຽງເລີຍ. ຖ້າວ່າເຮົາມີອາຫານຫຼາຍຢ່າງປະສົມກັນ ຍິ່ງຈະກິນດີເນາະ ກິນດີ. ສຳລັບແນວພັນນີ້ກໍຖືວ່າແບ່ງປັນໃຫ້ພີ່ນ້ອງຕະຫຼອດຢູ່ເນາະ ຂາຍຕະຫຼອດຢູ່. ກໍຖືວ່າຄັດເອົາໂຕມັນງາມ ໂຕມັນແຂງແຮງໃຫ້. ໂຕນີ້ສີແດງໆນີ້ບໍ່ແມ່ນເພິ່ນເປັນຫຍັງໃດພີ່ນ້ອງ ນີ້ເພິ່ນຖືກແດດເນາະ ມັນກໍຈະປ່ຽນສີເປັນແບບນີ້. ກໍຊິມີສີແດງ ສີນ້ຳຕານ ສີເຂັ້ມນີ້ມີເນາະ. ໃນກໍລະນີທີ່ເພິ່ນຢູ່ຮົ່ມ ເພິ່ນຈະຂຽວດີ ຂຽວງາມເນາະ. ຄືຢູ່ກາງແດດແນວນີ້ກໍຊິມີລັກສະນະເປັນສີແດງໆຈັກໜ່ອຍ ສີນ້ຳຕານ. ຢູ່ລຸ່ມນີ້ຂ້າພະເຈົ້າກໍລ້ຽງປາດຸກ ປາດຸກ ມັນກໍກິນແດ່ບໍ່ກິນແດ່ ເພາະວ່າແໜໃຫຍ່ແລ້ວຈັ່ງເອົາປາດຸກມາປ່ອຍລົງ. ໃນກໍລະນີທີ່ວ່າເຮົາແອບເພິ່ນກິນ ເພິ່ນກໍຈະກິນ. ຖ້າເຮົາລ້ຽງຢູ່ໃນຮົ່ມຜ້າກັນແສງ ທີ່ວ່າກັ້ງຜ້າກັນແສງໃຫ້ເພິ່ນ ກໍຈະມີສີຂຽວເຂັ້ມງາມເນາະ ຫຼືວ່າເຮົາລ້ຽງໃກ້ຮົ່ມໄມ້ ຮົ່ມນ້ຳໄດຈັ່ງຊີ້ເນາະ ກໍຈະເປັນສີ ລັກສະນະເປັນສີຂຽວງາມອີກແບບໜຶ່ງ. ໂຕນີ້ຂ້າພະເຈົ້າລ້ຽງໃສ່ບໍ່ຊີເມັນ ທາງລຸ່ມກໍຊິໃສ່ດິນແດ່ຈັກໜ່ອຍເຄິ່ງໜຶ່ງເນາະ. ຖ້າໃສ່ດິນຈະງາມກວ່າບໍ່ໃສ່ດິນ ຕາມສັງເກດມາແລ້ວເນາະ ໃສ່ດິນຈະງາມກວ່າບໍ່ໃສ່ດິນເດີພີ່ນ້ອງເດີ. ບາງອັນນະ ຢ່າລືມວ່າແໜແດງນີ້ເພິ່ນກໍຊິມີສັດຕູກໍຄືມັກເປັນໜອນເນາະ ເປັນໜອນ. ໃນກໍລະນີທີ່ເປັນໜອນນີ້ກໍຖືວ່າເອົາໄປໃຫ້ເປັດກິນເລີຍ ເປັດໄກ່ກິນເນາະ. ຖ້າເອົາແນວທີ່ວ່າບໍ່ມີໜອນ ເອົາໂຕທີ່ບໍ່ມີໜອນນັ້ນມາລ້ຽງໃໝ່. ວິທີແກ້ໄຂກໍຊິເປັນປະມານນີ້. ໃນກໍລະນີທີ່ເພິ່ນເປັນໄປ ເພິ່ນກໍເຊົາເອງດອກພີ່ນ້ອງ ເຊົາເອງ. ງາມພີ່ນ້ອງ ງາມ. ຖ້າຈັດສົ່ງໃຫ້ເພື່ອນ ໃນກໍລະນີທີ່ເພິ່ນຢາກໄດ້ແນວພັນຫັ້ນ ຂ້າພະເຈົ້າກໍພະຍາຍາມທີ່ຈະຄັດເອົາໂຕມັນແຂງແຮງ ໂຕມັນບໍ່ຕິດພະຍາດເນາະ ບໍ່ມີແໜຕີນເປັດຈັ່ງຊີ້ເນາະ ບໍ່ມີແໜເມັດເນາະ ເອົາໂຕແຂງແຮງດີ ມີຮາກດີ ຈັດສົ່ງໃຫ້ຕະຫຼອດຢູ່ເນາະ.